ນີ້ແມ່ນມິວຊຽມ ບ່ອນຍົນລຸ້ນທຳອິດຂອງສົງຄາມໂລກຄັ້ງທີໜຶ່ງ. ຍົນກໍຊິເປັນປະມານນີ້ເນາະ ສະໄໝກ່ອນ ຍົນຂອງຝຣັ່ງແດ່ເນາະ ຍີ່ປຸ່ນແດ່ ຫຼາຍປະເທດ. ເຂົາເຈົ້າຈະບໍ່ມີບ່ອນຕິດຈັກເນາະ ເຂົາເຈົ້າຊິປິ່ນໃບພັດນີ້ ໃນທາງໜ້ານີ້ ປິ່ນແລ້ວກະມັນກະໄປເລີຍເນາະ. ຍົນລຸ້ນເກົ່າໄດ໋ນີ້ ລຸ້ນແລກເນາະ ເຂົາປິ່ນໃບພັດເອົາທາງນັ້ນ ທາງໜ້ານີ້ ປິ່ນແລ້ວກະຕິດຈັກເລີຍ ເຄື່ອງມັນສະຕາດ ກໍໄປໄດ້. ຕອນນີ້ເຮົາມາຢູ່ມິວຊຽມ ທີ່ພິພິທະພັນຍົນເກົ່າແກ່ຂອງອາເມລິກາ ໃນສະໄໝສົງຄາມໂລກຄັ້ງທີໜຶ່ງ ແລ້ວກະຄັ້ງທີສອງ ຢູ່ທີ່ລັດ ຢູ່ລັດອີ່ຫຍັງນໍ ລືມຊື່ລະ. ໂອໄຮໂອ ໂອໄຮໂອ ເຫັນບໍ່? ເອົາອັນນີ້ລະມາປິ່ນເອົາທາງໜ້າ ແລ້ວກໍໄປເລີຍ. ກໍມີຄົນຂັບ ມີປືນ ມີຫຍັງຄັກແນ່ເນາະ. ໂອ້ ກໍຄັກອີກແບບໜຶ່ງ ຍົນລຸ້ນເກົ່າ ມີສາມໃບພັດພຸ້ນນະ ຜູ້ຂັບກໍໄດ້ ຖືວ່າເກັ່ງນະ ຄົນສະໄໝກ່ອນ ມີຄວາມສາມາດສູງ ຍົນອາເມລິກາ. ອັນນີ້ແມ່ນລຸ້ນສົງຄາມໂລກຄັ້ງທີໜຶ່ງເນາະ ຍົນກະຊິປະມານນີ້ ເຄື່ອງຂອງຂອງທະຫານສະໄໝກ່ອນ ເຄື່ອງຈັກເຂົາມາໂຊຢູ່ດ້ານໜ້ານີ້ ບອນລູນສະໄໝກ່ອນກໍຢູ່ທາງພຸ້ນເນາະ. ອໍ ມິວຊຽມ ບ່ອນອະນຸລັກຍົນວ່າຊັ້ນຊະ. ຈະມີວິດີໂອໃຫ້ເບິ່ງຢູ່ ປົກກະຕິ ນີ້ຈຳລອງ ມາເບິ່ງ. ໂອ້ ຍົນລຳນີ້ນີ້ ຫົວປັກລົງດິນເລີຍ 737 ໄດ໋ນີ້ນະ Air Force ອາເມລິກາ 737 ລົງດິນເສີຍ. North America ອາເມລິກາເໜືອ. ມິວຊຽມຍົນ National Museum of United States Air Force ທາງເຂົ້າເມມໂມຣີ ທາງນີ້ ສົງຄາມເມມໂມຣີ ບ່ອນສຸສານເນາະ ບ່ອນສຸສານຄົນລົ້ມຄົນຕາຍ ບຸກຄົນສຳຄັນ. ມັນມີວິດີໂອຢູ່ນີ້ໃຫ້ເບິ່ງເນາະ ແຕ່ວ່າເຮົາບໍ່ມີເວລາເບິ່ງຕິ ເບິ່ງຄ່າວໆນີ້ແຫຼະ. Korean Asia Cold War Korea Stop Korean Asia ຢູ່ທາງນັ້ນ ເອເຊຍ ໄປທາງພີ້ແມ່ນເອເຊຍເນາະ ລອງໄປເບິ່ງດູ ເປັນຈັ່ງໃດ. ໂອ້ ລາວວ່າຄົນໃຫຍ່ແທ້ ອາເມລິກາໃຫຍ່ບໍ່? ມາເບິ່ງໂຕຈຳລອງ ເປັນຈັ່ງໃດເນາະ? ໂອ້ ເຮືອບໍ່ວະ ຫຼືວ່າຫຍັງ? ໜ້າຈະແມ່ນເຮືອ. ຊິມູເລເຕີ ຊິມູເລເຕີ ໂຕຈຳລອງເນາະ. ຂັບເຮືອຈຳລອງ ມີອັນ ພຸ້ນ ອັນນັ້ນຄືກັນ ຂັບຍົນຈຳລອງນະ ຊິມູເລເຕີ ມັນໄດ້ເສຍເງິນເດ້ນະ. ແອັກຊັນ ໂອ້ ຊິຄັກເວີຍ ຄື ຄືຂັບຍົນແທ້ນີ້ແຫຼະ. ວ້າວ ໂອ້ ເປັນຕາຄັກເວີຍ. ບໍ່ຮູ້ວ່າເສຍເງິນເທົ່າໃດເນາະ ຢາກລອງຢູ່. ໂອ້ Air Force American Air Force.